ມື້ນີ້ແອດມິນຂໍອະນຸຍາດເນາະ ເຈົ້າຂອງເພຈເນາະ ບ່າວບິກໃຫຍ່ ມື້ນີ້ຊິມາຈັບໂປ້. ອັນນີ້ແອດມິນແຄ່ມາວິເຄາະເນາະ ຊິມາຈັບໂປ້ເນາະ ບິກໃຫຍ່ເນາະ ຫຼັງທີ່ວ່າໄປພົບຕຳຫຼວດມາເນາະ ຈຸດຢືນເນາະ ປ່ຽນໄປເລີຍ ຄືແບບຈາກໜ້າມືເປັນຫຼັງມືເນາະ. ໄປເບິ່ງກັນພີ່ນ້ອງ ຕອນທີ່ບໍ່ທັນໄດ້ໄປພົບຕຳຫຼວດເປັນແນວໃດ? ສິ່ງທີ່ຂ້ອຍຕ້ອງການພຽງແຕ່ຄວາມສະດວກສະບາຍ ເວລາຂ້ອຍພາລູກໄປຫຼິ້ນ ສາມາດຍ່າງຫຼິ້ນບ່ອນໃດກໍໄດ້ ສາມາດເອົາລົດໄປຂີ່ບ່ອນໃດກໍໄດ້ ເພາະວ່າມັນກໍເປັນສວນສາທາລະນະ ມັນກໍເປັນບ້ານຂ້ອຍຫັ້ນນະ ປາກເຊເນາະ ຢູ່ແຕ່ນ້ອຍຈົນໃຫຍ່. ອັນນີ້ຄືຕອນບໍ່ທັນໄດ້ໄປພົບຕຳຫຼວດເນາະ ຫຼັງຈາກໄປພົບຕຳຫຼວດແລ້ວເນາະ ເປັນແນວໃດ? ເອົາມາຟັງອີກ. ຂ້ອຍກະ ປົກກະຕິຂ້ອຍກະເປັນຄົນບໍ່ມີພິດໄພອີ່ຫຍັງກັບໃຜດອກ ຫຼາຍຄົນກະຄອມເມັນຕ່າງໆນານາ ມັນບ່ຽງເບນປະເດັນແຫຼະດຽວນີ້ ທຸກຄົນຊິເຮັດໃຫ້ຂ້ອຍຊວຍແຫຼະນີ້ ທຸກຄົນຊິເຮັດໃຫ້ຂ້ອຍຊວຍແຫຼະ. ຄືສາເຫດທີ່ຂ້ອຍລົບຄລິບນີ້ ຂ້ອຍກະບໍ່ໄດ້ມີໃຜບອກອີ່ຫຍັງຂ້ອຍເນາະທຸກຄົນເນາະ ເພາະວ່າຂ້ອຍກະລົມກັບເມຍກັບນັ້ນກັບນີ້ ຂ້ອຍກະຕັ້ງຢາກລົບເອງ ເພາະວ່າເລື່ອງມັນໄປກັນໃຫຍ່ແລ້ວ ເພາະວ່າປະເດັນທີ່ຂ້ອຍຢາກເວົ້າຫະ ຂ້ອຍກະບໍ່ໄດ້ມີແບບ ບໍ່ໄດ້ມີຄວາມຄິດໄປປະຈານຜູ້ນັ້ນຜູ້ນີ້ອີ່ຫຍັງດອກ ພຽງແຕ່ເຂົາມາເຮັດກັບລູກຂ້ອຍຈັ່ງຊັ້ນ ຂ້ອຍກະເລີຍຢາກຮ້າຍໄປ. ແລ້ວກະສາເຫດທີ່ຂ້ອຍລົບຄລິບ ພຽງແຕ່ຂ້ອຍຢາກລົບເອງຊື່ໆ ເພາະວ່າຂ້ອຍບໍ່ຢາກມີເລື່ອງມີລາວ ທຸກຄົນກະບ່ຽງເບນປະເດັນໃຫ້ມັນເປັນເລື່ອງການໝອກການເມືອງ ເປັນເລື່ອງຫຍອກເລື່ອງໃຫຍ່ໄປ. ຂ້ອຍກະງົງ ເອົ້າ ມັນເປັນເລື່ອງໃຫຍ່ ບາງຄົນກະເອົາຂ່າວໄປລົງນັ້ນນີ້ເຕັມຢູ່ ຂ້ອຍກະຈົນງົງຍ້ອນ ເອົ້າ ທັງໆທີ່ເລື່ອງມັນບໍ່ໄດ້ມີອີ່ຫຍັງຫັ້ນນະ ເລື່ອງມັນບໍ່ໄດ້ມີອີ່ຫຍັງ. ຂ້ອຍເຂົ້າໄປພົບຕຳຫຼວດມື້ວານນີ້ກະມີແຕ່ເລົ່າເຫດການທີ່ຂ້ອຍຜິດຖຽງກັນກັບຫວຽດຊື່ໆ ກະບໍ່ໄດ້ມີອີ່ຫຍັງເກີດຂຶ້ນເນາະທຸກຄົນ. ທຸກຄົນກະບໍ່ຕ້ອງໄປໂພສໂຈມຕີ ຫຼືວ່າໄປເວົ້ານັ້ນເວົ້ານີ້ອີ່ຫຍັງດອກເນາະ ເພາະວ່າເລື່ອງມັນບໍ່ມີຫຍັງ. ເຫັນບໍ່ພີ່ນ້ອງ ຈຸດຢືນປ່ຽນໄປເລີຍເນາະພີ່ນ້ອງເນາະ. ທຳອິດວ່າລາວເກີດຢູ່ຫັ້ນ ໃຫຍ່ຢູ່ຫັ້ນເນາະ ກະຢາກໃຫ້ແບບວ່າທ່ຽວໃຫ້ມັນແບບສະດວກສະບາຍເນາະ. ຫຼັງຈາກໄປພົບຕຳຫຼວດມາແລ້ວນີ້ ລາວວ່າລາວແຄ່ຢາກຮ້າຍວ່າຊັ້ນ ທີ່ໄປເຮັດກັບລູກລາວແນວນັ້ນ ລາວບໍ່ຢາກມີເລື່ອງກັບໃຜ ລາວວ່າລາວບໍ່ຢາກມີເລື່ອງກັບໃຜ ແລ້ວກະມີຄົນມາຄອມເມັນວ່າຊັ້ນ ຫຼາຍເກີນໄປ ແລ້ວກະລົບ. ມັນແມ່ນບໍ່ພີ່ນ້ອງເນາະ? ກ່ອນໜ້ານີ້ກັບຕອນນີ້ຄົນລະຢ່າງເລີຍ. ແອດມິນນີ້ເຂົ້າໃຈນະວ່າລາວນີ້ມີຄອບຄົວເນາະ ຊີວິດກຳລັງໄປດ້ວຍດີເນາະ. ແອດມິນບໍ່ໄດ້ມີເຈດຕະນາມາວ່າໃຫ້ລາວເດີ. ອັນນີ້ຄືມາວິເຄາະວ່າເປັນຫຍັງລາວຈັ່ງເນາະ ປ່ຽນໄປເນາະ ຈາກກ່ອນໜ້າບໍ່ທັນໄດ້ໄປຫາຕຳຫຼວດ ຫຼັງຈາກເນາະ ໄປຫາຕຳຫຼວດມາ ປັດວ່າໄປເລື່ອງໃໝ່ໄປເລີຍ. ແອດມິນກໍບໍ່ໄດ້ວ່າແນວນັ້ນແນວນີ້ເນາະ. ອັນນີ້ຄືແອດມິນວິເຄາະເນາະ. ຄືອີກໂປ້ເນາະ ຈັບໂປ້ອີກແບບໜຶ່ງກໍຄືເຈົ້າໜ້າທີ່ຕຳຫຼວດ. ຫຼັງຈາກເປັນປະເດັນເນາະ ເຈົ້າໜ້າທີ່ຕຳຫຼວດນີ້ຢາກໄດ້ຂໍ້ມູນຫຼັກຖານ ຢາກໄດ້ພະຍານ. ລັກສະນະເຈົ້າໜ້າທີ່ຕຳຫຼວດນະຄອນປາກເຊນີ້ກິນປູນຮ້ອນທ້ອງເນາະ. ແຄ່ເລື່ອງທົ່ວໄປເຂົາຖົກຖຽງເລື່ອງທີ່ຄົນຫວຽດຄົນຈີນມາໄລ່ຄົນລາວນີ້ ເປັນຫຍັງຄືເປັນເດືອດເປັນຮ້ອນແທນ ຫຼືວ່າລັກສະນະຂົ່ມຂູ່ຫຼືບໍ່? ຄັນບໍ່ມີຫຼັກຖານ ບໍ່ມີພະຍານ ຊິຈັບບໍ່ ຫຼືຈັ່ງໃດ? ມັນກໍເປັນໄປໄດ້ທັງສອງແງ່ມຸມເນາະ. ຄືແງ່ມຸມທີໜຶ່ງເນາະ ກິນປູນຮ້ອນທ້ອງ. ແງ່ມຸມທີສອງ ຢາກຂົ່ມຂູ່ບໍ່ ຫຼືຈັ່ງໃດ? ມີຫຍັງຈັ່ງຊິມາຂົ່ມຂູ່? ແລ້ວກໍແອດມິນກໍບໍ່ທັນໄດ້ເຫັນບ່າວບິກໃຫຍ່ ຫຼັງຈາກທີ່ເຂົ້າພົບຕຳຫຼວດມານີ້ ບໍ່ທັນໄດ້ເວົ້າວ່າ ເອີຍ ເຫັນສາວຫວຽດຄົນນັ້ນບໍ່? ເຈົ້າໜ້າທີ່ຕຳຫຼວດນີ້ເອີ້ນສາວຫວຽດຄົນນັ້ນມານຳບໍ່? ເອີ້ນສາວຫວຽດນາມຄົນນັ້ນມານຳບໍ່? ທັງທີ່ວ່າປະເດັນນີ້ ມັນເປັນປະເດັນທີ່ຄົນລາວນີ້ເຂົາບໍ່ພໍໃຈຢູ່ແລ້ວວ່າຄົນຫວຽດນາມນີ້ມາເຮັດຈັ່ງຊີ້ກັບຊາດບ້ານເມືອງຂອງບ້ານຂອງເມືອງເຮົາ ມີອິດທິພົນ ມີອຳນາດເໜືອຄົນໃນປະເທດນີ້ ເຂົາກໍບໍ່ມັກຢູ່ແລ້ວ. ແລ້ວກໍເລື່ອງນີ້ນະ ເປັນເລື່ອງທີ່ລັດຖະບານນີ້ ຫຼືວ່າເຈົ້າໜ້າທີ່ທ້ອງຖິ່ນນີ້ ຄວນທີ່ຈະທຳໂຕໃຫ້ມັນເທົ່າທຽມເນາະ, ປະຕິບັດຕໍ່ບ່າວບິກໃຫຍ່ ແລ້ວກໍຕໍ່ສາວຫວຽດນາມເນາະ ຢ່າງເທົ່າທຽມ. ບໍ່ແມ່ນວ່າເອີ້ນແຕ່ຝ່າຍດຽວມາ ຖາມແຕ່ຝ່າຍດຽວເນາະ, ແຕ່ວ່າສາວຫວຽດນາມບໍ່ເຫັນຖາມ ບໍ່ເຫັນວ່າຈັ່ງໃດເນາະ. ເປັນຈັ່ງໃດ? ຢ້ານຄົນຫວຽດນາມ ຫຼືວ່າປົກປ້ອງຄົນຫວຽດນາມບໍ່ດຽວນີ້? ຫຼືວ່າເຫັນຄົນຫວຽດນາມດີກວ່າຄົນລາວບໍ່ດຽວນີ້? ບັດທີ່ຄົນລາວນີ້ເອີ້ນໄປ ທີ່ຄົນລາວນີ້ຢາກໄດ້ຂໍ້ມູນຫຼັກຖານ ຢາກໄດ້ພະຍານ, ແຕ່ຄົນຫວຽດນາມວ່າຈັ່ງໃດແດ່ບໍ່? ເຈົ້າໜ້າທີ່ລັດທ້ອງຖິ່ນຢູ່ນະຄອນປາກເຊນີ້ ສອງມາດຕະຖານ ຫຼືວ່າເຫັນຄົນຫວຽດນາມດີກວ່າຄົນລາວບໍ່? ຫຼືມີແນວໃດປົກປ້ອງບໍ່? ປົກປ້ອງຄົນຕ່າງຊາດ ຫຼືມີສ່ວນໄດ້ສ່ວນເສຍກັບຄົນຫວຽດນາມຄົນນີ້ບໍ່? ເອົາຕົງໆເນາະ ຄືມັນເປັນຂໍ້ທີ່ໜ້າສົງໄສເນາະ ແລ້ວກະເບິ່ງຂຶ້ນແລ້ວ ຄືລັກສະນະເຈົ້າໜ້າທີ່ລັດນີ້ກິນປູນຮ້ອນທ້ອງ ຄືມັນມີປະເດັນຂຶ້ນມານີ້ ອອກມາເລີຍ ໂດດອອກມາເລີຍ ເອີ້ນບ່າວໃຫຍ່ນີ້ເຂົ້າໄປເນາະ ສອບປາກຄຳ ຫຼືເຊີນອີ່ຫຍັງກໍແລ້ວແຕ່ ຕາມຄຳທີ່ມັນສວຍຫຼູຫັ້ນແຫຼະ. ພວກເຈົ້າມີອີ່ຫຍັງເດືອດຮ້ອນບໍ່ນະ? ຖ້າເອີ້ນເນາະ ຕ້ອງເອີ້ນສອງຄົນເນາະ ຕ້ອງເຮັດຂ່າວ ຕ້ອງອີ່ຫຍັງກໍວ່າກັນໄປຕິແຫຼະ ເພາະວ່າປະເດັນເຂົາສົນໃຈຢູ່ແລ້ວ ສັງຄົມນະເນາະ. ນີ້ແຫຼະຄືສິ່ງທີ່ໜ້າສົງໄສເນາະ. ແອດມິນກະຕັ້ງຄຳຖາມ ຫຼືວ່າຕັ້ງຂໍ້ສົງໄສເນາະ ບໍ່ໄດ້ວ່າແນວໃດເນາະ. ໜຶ່ງເນີ້ຍ ລັດຖະບານ ຫຼືວ່າອຳນາດທ້ອງຖິ່ນນີ້ກິນປູນຮ້ອນທ້ອງ ຫຼືວ່າຢາກຂົ່ມຂູ່ບໍ່ ຫຼືວ່າເປັນການປົກປ້ອງຄົນຫວຽດນາມຄົນນີ້ບໍ່ ແລ້ວກະການປະຕິບັດໜ້າທີ່ເນີ້ຍ ຄືເທົ່າທຽມບໍ່ ລະຫວ່າງເນາະ ບ່າວໃຫຍ່ກັບຄົນຫວຽດນາມຄົນນີ້ເປັນແນວໃດເນາະ. ສັງຄົມກໍຊິເຫັນຢູ່ແລ້ວ. ໂອເຄ ເວົ້າຫຼາຍເຈັບຄໍ.